ນີ້ເຮົາຊິມາສາທິດວິທີການປ່ຽນແບັດໜ້າຂອງໂທລະສັບລຸ້ນ Huawei Nova 2i ເນາະ. ແມ່ນເຮົາຊິຕ້ອງຫັນນັອດສອງໂຕທາງກົ້ນອອກກ່ອນ, ຫຼັງຈາກນັ້ນກໍມີການຖອດຖາດຊິມອອກ ແລ້ວໃຊ້ຕົວງັດໜ້າຈໍງັດຝາຫຼັງອອກ. ຕອນແກະແມ່ນຕ້ອງຄ່ອຍໆແກະ ເພາະຊິມີສາຍແພເຊັນເຊີລາຍນິ້ວມື ເພາະເຮົາຕ້ອງລະວັງ ເພາະຢ້ານມັນຂາດ. ໂທລະສັບລຸ້ນນີ້ແມ່ນເຮົາໄດ້ມ້າງໄວ້ແລ້ວ. ອັນແລກທີ່ເຮົາຊິມາປ່ຽນກໍຄືກ້ອນແບັດກ່ອນ. ອັນແລກຕ້ອງເຮັດກໍຄືຖອດສາຍແພສະແກນລາຍນິ້ວມືອອກກ່ອນເນາະ. ຫຼັງຈາກນັ້ນກໍຫັນນັອດທີ່ຈັບຕົວກັນສັ່ນຂອງສາຍແພແບັດກັບສາຍແພແບັດເຕີຣີອອກກ່ອນ. ຫຼັງຈາກນັ້ນກໍໃຊ້ຕົວແໜບໜີບສາຍແພແບັດອອກກັບສາຍແບັດເຕີຣີອອກ. ຫຼັງຈາກນັ້ນກໍໃສ່ອັນນີ້ ສາຍຈໍອອກ. ຖ້າຄວາມຖະໜັດຂອງແຜ່ນກໍໃຊ້ເລັບ ບໍ່ຊັ້ນກໍໃຊ້ກົ້ນອັນນີ້ກໍໄດ້ ກໍງັດຕົວແບັດເຕີຣີອອກ. ທາງກົ້ນມັນຊິມີກາວຕິດຫຍັງ. ນີ້ແມ່ນແບັດເຕີຣີທີ່ຊິປ່ຽນເນາະ. ເຮົາໃຊ້ມືເນາະ ຄ່ອຍໆກົມສາຍແພແບັດເຕີຣີລົງກ່ອນ. ໃສ່ແພແບັດເຮົາກໍກົມລົງ ໃສ່ແພໜ້າຈໍເຮົາກໍກົມລົງຄືເກົ່າເນາະ. ຫຼັງຈາກນັ້ນກໍເອົາຕົວກັນສັ່ນເນາະ ມາໃສ່ບ່ອນເກົ່າ ທີ່ເປັນຕົວຈັບສາຍແພແບັດເຕີຣີກັບສາຍແພແບັດເນາະ. ຫຼັງຈາກນັ້ນກໍຫັນນັອດສອງໂຕຈັບໄວ້ຄືນ. ນີ້ເນາະ ວິທີການປ່ຽນແບັດກໍເບິດສ່ຳນີ້. ຫຼັງຈາກນັ້ນເຮົາກໍປະກອບກັບຄືນເນາະ ແມ່ນປະກອບກັບຄືນ ແມ່ນເຮົາຕ້ອງໄດ້ຕໍ່ສາຍແພ. ຫຼັງຈາກນັ້ນກໍໃສ່ຕົວຈັບສາຍແພລາຍນິ້ວມື. ຫັນນັອດກັບຄືນເນາະ ແມ່ນແລ້ວ ເຮົາຊິເອົາ ເຮົາກໍປະກອບຝາຫຼັງກັບຄືນເລີຍ. ຫຼັງຈາກປະກອບຝາຫຼັງກັບຄືນແລ້ວ ແມ່ນເຮົາຕ້ອງໄດ້ຫັນນັອດສອງໂຕກັບຄືນ ເພື່ອໃຫ້ຄວາມແໜ້ນຂອງໂທລະສັບເນາະ. ໃສ່ຖາດຊິມກັບຄືນ ແມ່ນການປ່ຽນຂອງເຮົາກໍເບິດສ່ຳນີ້ເນາະ.